ຄົນຂີ້ຮ້າຍກາຍເປັນດີ. ມີແນວບູຮານເພິ່ນເວົ້າ ໄມ້ລົ້ມຈັ່ງຂ້າມ ຄົນລົ້ມຢ່າຂ້າມ. ຍາມນ້ຳຂຶ້ນປາກິນມົດ ຍາມນ້ຳລົງມົດກິນປາ. ຄວາມທຸກຢູ່ກາງບ້ານເກີເຢີ ຊິຂຶ້ນເຮືອນເພີມື້ເດີບໍ່ຮູ້. ຄວາມຕາຍແຂວນຄໍທຸກບາດຍ່າງ ເວັ້ນຈາກໃຜບໍ່ໄດ້. ມີແນວບູຮານເພິ່ນເວົ້າ ພີ່ນ້ອງເອີຍ. ແນ່ກໍຄືອ້າຍອັນນີ້ ພີ່ນ້ອງຫຼາຍໆຄົນອາດຈະເຫັນ ແຕ່ກີ້ຫຼາຍໆຄົນອາດຈະເວົ້າວ່າລາວເປັນອ້າຍຂີ້ຄ້ານ ຢູ່ແຕ່ບ້ານຢູ່ແຕ່ຊ່ອງ ບໍ່ຫາວຽກເຮັດງານທຳ ບໍ່ໄປນີ້ໄປຫັ້ນ ບໍ່ລົງບ້ານບໍ່ລົງຊ່ອງ ບໍ່ເຮັດໄຮ່ບໍ່ເຮັດສວນ ມີແຕ່ນອນແລ້ວກໍກິນ. ແມ່ນແຕ່ຈະຂີ້ຈະຍ່ຽວກໍຍັງຢືນຢູ່ເສຍຢູ່ຊານ ຂີ້ຍ່ຽວບໍ່ລົງລຸ່ມບໍ່ລົງຂີ້ດິນເນາະ ພີ່ນ້ອງ. ຄວາມຂີ້ຄ້ານກໍສຸດເນາະ. ແລ້ວກໍມີຫຼາຍໆຄົນທີ່ດູຖູກລາວກໍມີເນາະ ບາງບຸກຄົນ. ໝື່ນກັນຕາເບິ່ງ ໂດຍສະເພາະບາງບຸກຄົນ ບໍ່ໄດ້ເວົ້າຄວາມລວມເດີ ທີ່ມັກດູຖູກຈຳແນກແຊກແຊງຄົນອື່ນ ຄືເຂົາເວົ້າໃຫ້ຂ້ອຍທຸກມື້ນີ້ເນາະ. ບັກອວຍ ບັກເຫີ ບັກເຍີະ ບັກສົກກະປົກ ບັກບໍ່ເຕັມ ບັກຄາ ບັກລາວເທິງ ບັກເປື້ອນເນາະ ເຂົາເວົ້າໃຫ້ຂ້ອຍ. ຊີວິດມຶງບໍ່ມີວັນຈະເລີນນຳເຂົາດອກເນາະ ເຂົາເວົ້າໃຫ້ຂ້ອຍເນາະ. ນີ້ເບິ່ງແມ້ ຢາກເຫັນອ້າຍອັນນີ້ດຽວນີ້ເນາະ ມີຜູ້ຊັບພອດ ມີຜູ້ດຶງດູດເນາະ ຖ່າຍຮູບຖ່າຍຮອຍ ຖ່າຍຄອນເທັນ. ດຽວນີ້ໝື່ນກັນຕາເບິ່ງແມ້ ໂດຍສະເພາະຄົນທີ່ມັກດູຖູກຄົນແນ່ ລາວຊິເປັນຄົນດີແລ້ວເດ້ເນາະ. ແມ່ນໃຜກໍຢາກໄປຖ່າຍຮູບຖ່າຍຮອຍນຳລາວ ບໍ່ວ່າແຕ່ຜູ້ເຖົ້າຜູ້ແກ່ ແມ່ຍ່າແມ່ຍິງ ແມ່ຄ້າອອນລອກອອນລາຍ ຜູ້ຊາຍອອນລອກອອນລາຍ ອີ່ຫຍັງເນາະ ຢູ່ສະຖານທີ່ໃດ ບ້ານໃດ ເມືອງໃດ ແຂວງໃດແນ່ ໄປຖ່າຍຮູບນຳລາວໝົດດຽວນີ້ເນາະ. ລາວກຳລັງຊິເປັນຄົນດີໄດ້ດີແລ້ວເນາະ. ບາງຄົນຫັ້ນນະ ພີ່ນ້ອງເອີຍ ກໍເວັ້ນຈາກໃຜບໍ່ໄດ້ເນາະ ເລື່ອງເຮັດວຽກເຮັດງານ ເລື່ອງຂີ້ຄ້ານນີ້ກໍຕິໃຜບໍ່ໄດ້ ເພາະວ່າຍ້ອນຫຍັງເນາະ ບາງຄົນນີ້ການສຶກສາກໍບໍ່ມີ ໄປເຮັດວຽກຫຍັງ ສະໝັກວຽກຫຍັງ ບາງເທື່ອເຂົາກໍບໍ່ເອົາເນາະ ບາງເທື່ອເຮັດຫຍັງກໍບໍ່ເປັນ ເກີດມາຢູ່ແຕ່ບ້ານນອກເນາະ ເຮັດຫຍັງກໍບໍ່ຮູ້ ບໍ່ໄດ້ເຂົ້າສັງຄົມໃນເມືອງນຳເຂົາເນາະ. ຍົກຕົວຢ່າງວ່າ ຈຳເປັນກໍຈະຢູ່ເຮືອນໄມ້ໝອກຕອກໜຶ້ມ ຫາໄດ້ເທົ່າໃດກິນເທົ່ານັ້ນ ໄທບ້ານກໍຍື່ນກະຍ່ວງ ຫຼືວ່າໄປຈ້າງເຮັດໄຮ່ເຮັດນາ ເຮັດຮົ້ວເຮັດສວນ ກິນເຂົ້າໂລ ກິນເຂົ້າສຸກ ກິນເຂົ້າສານ ໄປນຳບ້ານນຳຊ່ອງ ປະມານນັ້ນໄດ໋ເນາະ. ຕາມທີ່ໂຕເອງນີ້ເຄີຍເຫັນຢູ່ບ້ານນອກຄອກນາ ສະໄໝແຕ່ກີ້ຕອນໂຕເອງຍັງນ້ອຍ ຂະໜາດໂຕເອງກໍຍັງເຄີຍເຈີນະແບບນີ້ ໄປເລາະຕຶກໝອງ ແລ້ວໄປເລາະແລກເຂົ້າສານ ບາງເທື່ອກໍໄດ້ເຂົ້າ ບາງເທື່ອກໍໄດ້ມັນຕົ້ນ ນຳບ້ານນຳເມືອງ ນຳບ້ານນຳຊ່ອງ ໂຕເອງກໍເຄີຍເຈີເນາະ ພີ່ນ້ອງເນາະ. ສະນັ້ນເຂົາຈະເອີ້ນວ່າຄົນຂີ້ຄ້ານ ແທ້ຈິງຫັ້ນນະ ເຮົາກໍບໍ່ໄດ້ຄ້ານບາງເທື່ອເນາະ ພີ່ນ້ອງເນາະ. ແນ່ ເບິ່ງແມ້ບັດນີ້ພີ່ນ້ອງ ຜູ້ໃດທີ່ມັກດູຖູກຄົນຫັ້ນ ໝື່ນກັນຕາເບິ່ງຄັກໆ ສອງແກນໂກໂລຫັ້ນ ທໍ້ຫົວອັນເດີ ຮູ້ບໍ່ຮູ້ແລ້ວ ບໍ່ມີບ່ອນທຽບເນາະ. ອັນຄົນມັກດູຖູກຄົນ ໝື່ນກັນຕາເບິ່ງ ດຽວນີ້ລາວກໍເລາະຖ່າຍຮູບຖ່າຍຮອຍນຳຜູ້ນີ້ຜູ້ນັ້ນ ເຮັດຄອນເທັນ ເບິ່ງແມ້ ນີ້ເຫັນບໍ່ ລາວກຳລັງຊິໄດ້ດີ. ອັນນີ້ແຫຼະເຂົາວ່າຄົນລົ້ມຢ່າຂ້າມ ໄມ້ລົ້ມຈັ່ງຂ້າມ ແນວນີ້ບູຮານເພິ່ນເວົ້າເດີ. ຄລິບນີ້ຝາກໃຫ້ຄົນທີ່ມັກດູຖູກຄົນໃຫ້ຄິດເນາະ. ບາງເທື່ອນະ ດຽວນີ້ພວກເຈົ້າລວຍຮັ່ງມີດີໄດ້ເນາະ ມີເຮືອນມີຊານ ສອງຊັ້ນສາມຊັ້ນ ມີບ້ານມີຊ່ອງ ຢູ່ແຂວງນັ້ນກໍມີ ແຂວງນີ້ກໍມີ ມີເງິນເທົ່ານັ້ນຕື້ເທົ່ານີ້ລ້ານ ຝາກທະນາຄານ ຫຼືວ່າເນາະ ຈະມີລົດມີລາງຫ້າຄັນຫົກຄັນກໍຢ່າ. ບາງເທື່ອເນາະ ເຈົ້າຕາຍໄປແລ້ວ ລູກຊາຍລູກຍິງ ຫຼືວ່າຈະເປັນລູກຫຼານເຈົ້າ ເຮັດບໍ່ເປັນຫຼິ້ນບໍ່ກ້ຽງ ສະໄໝພໍ່ມັກດູຖູກຄົນອື່ນ ເວົ້າຢຽບຢາມຄົນອື່ນ ບາງເທື່ອລູກໄປກິນຢູກກິນຢາຊະ ເປັນແນວນີ້ແນວນັ້ນ ໂລເລເກນັງໄປ ຂາຍກິນຂາຍກິນ ໝົດສິດ ບໍ່ມີອັນສືບທອດກໍມີ. ບໍ່ແມ່ນວ່າເຮົາຕາຍແລ້ວເຮົາຈະເປໄປນຳ ບໍ່ມີດອກເນາະພີ່ນ້ອງ. ສະນັ້ນແລ້ວເນາະ ຢ່າມັກດູຖູກຄົນຫຼາຍເນາະ ສຳລັບແມ່ເຖົ້າຂ້າງບ້ານ ອັນມັກເປັນສົບເປັນປາກເວົ້າແນວນີ້ແນວນັ້ນເນາະ. ເອົ້າ ສຳລັບຄລິບນີ້ພີ່ນ້ອງ ຈົບພຽງສ່ຳນີ້. ຜູ້ໃດຢາກໄດ້ຢາດີຕັງສົ່ງລະທັກມາໄວໆ ຊິໄປຝາກໃຫ້ ແລ້ວຊິໄປເຝົ້າເມຍຢູ່ໂຮງໝໍ. ເອົ້າ ສ່ຳນີ້ລະ. ໂອ້ຍ.